ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນໃໝ່ ປະຈຳວັນເສົາທີ 10 ພຶດສະພາ 2025. ຮັບໜ້າທີ່ລາຍງານຂ່າວໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ແລະ ຂ້າພະເຈົ້າ ສຸດທິກຽດ ທະວີສຸກ. ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າຂອງແຕ່ລະມື້ ຂ່າວເຊົ້າອະລຸນວັນໃໝ່ ພວກເຮົາກໍຈະມີຂ່າວຕ່າງໆທີ່ໜ້າສົນໃຈມານຳສະເໜີ, ເຈົ້າ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ ຂ່າວເຊົ້າມື້ນີ້ພວກເຮົາຈະມາເລີ່ມກັນທີ່ ໃນວັນທີ 8 ພຶດສະພາ 2025 ນີ້ ທີ່ຫ້ອງວ່າການສູນກາງພັກ ໄດ້ມີການເຊື່ອມຊຶມເອກະສານຂອງສູນກາງພັກ ແລະ ປະກາດການແຕ່ງຕັ້ງກົງຈັກການຈັດຕັ້ງ ແລະ ຕຳແໜ່ງບໍລິຫານ ພ້ອມທັງມອບບັດໃຫ້ສະມາຊິກພັກ. ໃນພິທີ ສະຫາຍ ທອງສະລິດ ມັ່ງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ໄດ້ໃຫ້ກຽດເຜີຍແຜ່ສອງເອກະສານທີ່ສຳຄັນຂອງພັກ ເປັນຕົ້ນແມ່ນມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11. ເຊິ່ງການເຜີຍແຜ່ຄັ້ງນີ້ໄດ້ ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານຂອງຫ້ອງວ່າການສູນກາງພັກ ກຳໄດ້ສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ທັດສະນະຊີ້ນຳຂອງພັກຕໍ່ການປັບປຸງກົງຈັກການຈັດຕັ້ງ ແລະ ທິດທາງຄາດໝາຍໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້. ນອກຈາກນີ້ຍັງຈະໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບການປັບປຸງລັດຖະທຳມະນູນສະບັບປີ 2015, ຮັບຮູ້ກ່ຽວກັບການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການໂຈະການຄົ້ນຄວ້າຍົກຍ້າຍ ແລະ ແຕ່ງຕັ້ງພະນັກງານລົງຕຳແໜ່ງບໍລິຫານ. ພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ ຕາງໜ້າຄະນະຈັດຕັ້ງສູນກາງພັກໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການສ້າງຕັ້ງຫ້ອງການປະຕິຮູບວິສາຫະກິດ ເປັນກົງຈັກໜຶ່ງທຽບເທົ່າກົມ ຂຶ້ນກັບຫ້ອງວ່າການສູນກາງພັກ, ມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າກົມບໍລິການຫ້ອງວ່າການສູນກາງພັກ, ຄະນະເລຂາທິການສູນກາງພັກ ຕົກລົງແຕ່ງຕັ້ງສະຫາຍນາງ ເກສອນ ວໍລະເພັດ ເປັນຫົວໜ້າກົມບໍລິຫານຫ້ອງວ່າການສູນກາງພັກ, ມະຕິຕົກລົງຂອງຄະນະປະຈຳພັກຫ້ອງວ່າການສູນກາງພັກ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກກົມບໍລິຫານ ຄື ແຕ່ງຕັ້ງສະຫາຍນາງ ເກສອນ ວໍລະເພັດ ເປັນເລຂາໜ່ວຍພັກ, ສະຫາຍ ຄຳເຟືອງ ພິມມະເສນ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາ, ຕົກລົງເຫັນດີເລື່ອນທ່ານ ວຽງສະຫວັນ ຜາວິລະດອນ ຮອງຫົວໜ້າພະແນກບັນທຶກ ເປັນຫົວໜ້າພະແນກບັນທຶກ, ແຕ່ງຕັ້ງທ່ານ ຈັນທະນົງລິດ ສຸລິຍະສັກ ຫົວໜ້າພະແນກເລຂາ 2 ຂຶ້ນເປັນຮອງຫົວໜ້າກົມຂອງຫ້ອງວ່າການສູນກາງພັກ, ຕົກລົງຮັບເອົາລັດຖະກອນທີ່ຍ້າຍມາຈາກກະຊວງການເງິນ ມາປະຈຳການຢູ່ຫ້ອງການປະຕິຮູບວິສາຫະກິດຂອງຫ້ອງວ່າການສູນກາງພັກ. ໃນພິທີຍັງໄດ້ມີການມອບບັດໃຫ້ສະມາຊິກພັກສົມບູນຊຸດທີ 9 ຂອງຫ້ອງວ່າການສູນກາງພັກ ໃນຈຳນວນ 12 ສະຫາຍຕື່ມອີກ. ມາທີ່ພິທີໂຮມຊຸມນຸມສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ 30 ເມສາ 1975 ຫາ 30 ເມສາ 2025 ໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ທີ່ກະຊວງປ້ອງກັນປະເທດ, ໂດຍມີສະຫາຍ ພົນໂທ ທອງລອຍ ສີລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍ ຫວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວປາໄສຕໍ່ພິທີ, ໂດຍມີເນື້ອໃນບາງຕອນ, ການປົດປ່ອຍພາກໃຕ້ຫວຽດນາມ ທ້ອນໂຮມປະເທດຊາດເປັນເອກະພາບ ແມ່ນບັນດາຂີດໝາຍອັນສະຫງ່າລາສີທີ່ສຸດໃນປະຫວັດສາດແຫ່ງການສ້າງສາ ແລະ ປົກປັກຮັກສາປະເທດຊາດ, ເປັນຂີດໝາຍສິ້ນສຸດການຕໍ່ສູ້ອົງອາດກ້າແກ່ນ ພິລະອາດຫານ, ທັງເປັນການຍຸຕິແອກປົກຄອງເປັນເວລາກວ່າເຄິ່ງສະຕະວັດຂອງລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ສະແດງຄວາມຮູ້ບຸນຄຸນຕໍ່ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໂຮຈິມິນ, ຈົດຈຳ ແລະ ຮູ້ບຸນຄຸນຕໍ່ບັນດາການນຳປະຕິວັດຮຸ່ນກ່ອນ, ບັນດານັກຮົບວິລະຊົນ ເສຍສະຫຼະຊີວິດເພື່ອຊາດ, ແມ່ນຫວຽດນາມວິລະຊົນ, ນັກວິລະຊົນກຳລັງປະກອບອາວຸດ, ບັນດາທະຫານເຈັບປ່ວຍ, ຄອບຄົວຜູ້ມີຄຸນງາມຄວາມດີ ຕໍ່ການປະຕິວັດ ກໍຄືຊາວຫວຽດນາມອາໄສຢູ່ຕ່າງປະເທດ ທີ່ໄດ້ອຸທິດສ່ວນຕົວເສຍສະຫຼະຊີວິດ ເພື່ອພາລະກິດປົດປ່ອຍພາກໃຕ້ຫວຽດນາມຢ່າງສົມບູນ, ທ້ອນໂຮມປະເທດຊາດເປັນເອກະລາດ. ຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນການຊ່ວຍເຫຼືອອັນໃຫຍ່ຫຼວງຈາກເພື່ອນມິດສາກົນ, ບັນດາກຳລັງກ້າວໜ້າ ແລະ ປະຊາຊົນຜູ້ຮັກຫອມສັນຕິພາບໃນທົ່ວໂລກ ທີ່ມີຕໍ່ພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນເອກະພາບຂອງປະຊາຊົນ, ໂດຍສະເພາະແມ່ນກອງທັບປະຊາຊົນລາວ ກໍຄືປະຊາຊົນລາວບັນດາເຜົ່າ. ສະຫາຍ ຫວຽນ ມິງເຕີມ ຢືນຢັນວ່າ ເຖິງເດືອນປີຈະຜ່ານພົ້ນໄປ, ແຕ່ໄຊຊະນະຂອງປະຊາຊົນຫວຽດນາມ ຈະໄດ້ຈົດຈຳເຂົ້າໃນປະຫວັດສາດຂອງຊາດຫວຽດນາມຕະຫຼອດໄປ, ຄືດັ່ງສັນຍະລັກອັນແຈ້ງຂອງລັດທິວິລະຊົນປະຫວັດ ແມ່ນໄຊຊະນະຂອງຄວາມຊອບທຳ, ໄຊຊະນະຂອງຄຸນນະທາດ, ພູມປັນຍາຫວຽດນາມ, ນ້ຳໃຈຮັກຊາດອັນເຕັມປ່ຽມ, ຄວາມຄາດຫວັງມີເອກະລາດ, ເສລີພາບ ແລະ ທ້ອນໂຮມປະເທດຊາດເປັນເອກະພາບດ້ວຍສັດຈະທຳ. ປະເທດຫວຽດນາມແມ່ນໜຶ່ງຊາດ, ເປັນຂີດໝາຍຢັ້ງຢືນທົ່ວພັກ, ທົ່ວປວງຊົນ, ທົ່ວກອງທັບຫວຽດນາມ ໄດ້ປະຕິບັດຄວາມປາດຖະໜາ ແລະ ຄຳບອກເຕືອນອັນຈິງໃຈທີ່ສຸດຂອງປະທານໂຮຈິມິນ ທີ່ສັ່ງໄວ້ວ່າ ປະຕິບັດສຳເລັດພາລະກິດປົດປ່ອຍພາກໃຕ້ຫວຽດນາມຢ່າງສົມບູນ, ທ້ອນໂຮມປະເທດຊາດພາກໃຕ້, ພາກເໜືອ ເພື່ອຄອບຄົວໜຶ່ງ, ພາຍຫຼັງທ້ອນໂຮມປະເທດຊາດເປັນເອກະພາບ ໃນເວລາ 50 ປີ ແລະ ເກືອບ 40 ປີແຫ່ງການປະຕິບັດພາລະກິດປ່ຽນແປງໃໝ່, ປະເທດຊາດ ປະເທດຫວຽດນາມໄດ້ຜ່ານຜ່າຄວາມຫຍຸ້ງຍາກ, ສິ່ງທົດສອບນານາປະການ, ສ້າງບັນດາຜົນງານທີ່ຍິ່ງໃຫຍ່, ມີຄວາມໝາຍປະຫວັດສາດ, ສ້າງສາພາລະກິດອັນຍິ່ງໃຫຍ່ຫຼວງ, ກຳລັງ ປົ່ມຊ້ອນທີ່ຕັ້ງ ແລະ ອິດທິພົນຊື່ສຽງສາກົນຄືທຸກວັນນີ້. ຄະນະກວດກາພັກ ຫ້ອງວ່າການສຳນັກງານປະທານປະເທດ ສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປະຈຳປີ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ໂດຍການເປັນປະທານຂອງສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມີສະຫາຍປະລິນຍາເອກ ດາວບົວລະພາ ບາວົງເພັດ ຮອງປະທານຄະນະກວດກາສູນກາງພັກ, ຮອງຫົວໜ້າອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ພ້ອມດ້ວຍຄະນະພັກ, ສະມາຊິກພັກ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍ ຄຳຕາ ລາຊະວົງ ຄະນະບໍລິຫານງານພັກ, ປະທານກວດກາພັກ, ຫົວໜ້າກົມຈັດຕັ້ງ ແລະ ກວດກາ ຫ້ອງວ່າການສຳນັກງານປະທານປະເທດ ໄດ້ກ່າວສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024. ອົງຄະນະພັກ ຫ້ອງວ່າການສຳນັກງານປະເທດ ມີສະມາຊິກພັກທັງໝົດ 83 ສະຫາຍ, ເປັນຍິງ 35 ສະຫາຍ. ໃນນີ້ມີສະມາຊິກພັກສຳຮອງຫ້າສະຫາຍ, ເປັນຍິງໜຶ່ງສະຫາຍ. ໃນປີ 2024 ສາມາດຂະຫຍາຍພັກໄດ້ຈຳນວນສອງສະຫາຍ. ການເຄື່ອນໄຫວວຽກງານຕິດຕາມກວດກາຄະນະພັກ, ຄະນະນຳ ຫ້ອງວ່າການສຳນັກງານປະທານປະເທດ ໄດ້ເອົາໃຈໃສ່ນຳພາຊີ້ນຳ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດວຽກງານກວດກາໄດ້ສຳເລັດຕາມພາລະບົດບາດທີ່ກຳນົດໄວ້. ທິດທາງແຜນການຈຸດສຸມປະຈຳປີ 2025 ທ່ານຜູ້ຊົມ, ການກວດກາແມ່ນຕ້ອງໄດ້ຮັບປະກັນຄວາມສາມັກຄີເປັນເອກະພາບ, ເຫັນໄດ້ດ້ານດີ, ດ້ານຕັ້ງໜ້າ ເພື່ອເສີມຂະຫຍາຍ, ປັບປຸງແກ້ໄຂດ້ານອ່ອນ ແລະ ຂໍ້ຄົງຄ້າງ, ສ້າງເງື່ອນໄຂໃຫ້ການຈັດຕັ້ງສະມາຊິກພັກ, ພະນັກງານ, ລັດຖະກອນພາຍໃນຫ້ອງວ່າການສຳນັກງານປະທານປະເທດ ເຂົ້າຮ່ວມໃນວຽກງານຕິດຕາມກວດກາ, ສູ້ຊົນໃຫ້ພະນັກງານທີ່ເຮັດວຽກງານກວດກາໄດ້ຝຶກຝົນ ໃຫ້ມີຄວາມຮູ້ຄວາມສາມາດດ້ານວິຊາສະເພາະ, ປະສົບການໃນວຽກງານກວດກາຕົວຈິງ, ມີແບບແຜນວິທີເຮັດວຽກ, ຊື່ສັດ, ບໍລິສຸດ, ໂປ່ງໃສ, ທ່ຽງທຳ, ຕັດສິນບັນຫາຢ່າງພາວະວິໄສ, ມີຫົວຄິດປະດິດສ້າງ, ກ້າຫານ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເດັດຂາດ, ເຂັ້ມງວດ, ມີໄຫວພິບໃນການປະຕິບັດໜ້າທີ່ວິຊາສະເພາະຂອງຕົນ. ທີ່ປະຊຸມຍັງໄດ້ຮັບຟັງການເຜີຍແຜ່ເອກະສານສຳຄັນຂອງພັກ ເພື່ອໃຫ້ເຂົ້າໃຈເລິກເຊິ່ງ, ນຳໄປຈັດຕັ້ງປະຕິບັດໃນວຽກງານຕົວຈິງຢ່າງມີຜົນສຳເລັດ. ມາທີ່ພິທີປະກາດແຕ່ງຕັ້ງອະທິການບໍດີ ແລະ ຄະນະບໍດີມະຫາວິທະຍາໄລແຫ່ງຊາດ ໄດ້ມີຂຶ້ນໃນຕອນເຊົ້າຂອງວັນທີ 9 ພຶດສະພາ 2025. ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີມະຫາວິທະຍາໄລແຫ່ງຊາດ, ມີຕາງໜ້າຄະນະນຳກະຊວງ, ມີຮອງອະທິການບໍດີ, ຄະນະບໍດີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ໃຫ້ກຽດຜ່ານດຳລັດວ່າດ້ວຍການແຕ່ງຕັ້ງອະທິການບໍດີ ແລະ ຄະນະບໍດີຂອງມະຫາວິທະຍາໄລແຫ່ງຊາດ ຕາມດຳລັດເລກທີ 252 ແລະ 253/ນຍ ຄື ນາຍົກລັດຖະມົນຕີອອກດຳລັດແຕ່ງຕັ້ງ ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ວ່າການອະທິການບໍດີ ເປັນອະທິການບໍດີມະຫາວິທະຍາໄລແຫ່ງຊາດ, ແຕ່ງຕັ້ງທ່ານ ສີທອງ ທອງມະນີວົງ ເປັນຄະນະບໍດີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດ. ຮອງສາດສະດາຈານປະລິນຍາເອກ ພຸດ ສິມມະລາວົງ ໄດ້ມີຄຳເຫັນວ່າ ການແຕ່ງຕັ້ງໜ້າທີ່ໃນຄັ້ງນີ້ ແມ່ນກົດເກນຂອງພັກເຮົາ ໃນການສັບຊ້ອນ ຈັດວາງພະນັກງານນຳພາ ແລະ ຄຸ້ມຄອງ ໃຫ້ສອດຄ່ອງກັບໜ້າທີ່ວຽກງານວິຊາສະເພາະ ກໍຄືຄວາມຮຽກຮ້ອງຕ້ອງການຂອງການພັດທະນາໃນຂະແໜງການສຶກສາໃຫ້ຫຼາຍຂຶ້ນ. ເພື່ອເຮັດສຳເລັດໜ້າທີ່ການຈັດຕັ້ງທີ່ໄດ້ມອບໝາຍໃຫ້ນັ້ນ, ໜຶ່ງໃນປັດໄຈຕັດສິນກວ່າໝູ່ແມ່ນຄວາມສາມັກຄີ, ເພາະເປັນໃຈກາງໃນການພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້, ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ມີວິຊາຊີບ, ມີສຸຂະພາບພາລາໄມ, ມີຄວາມສີວິໄລທາງດ້ານຈິດໃຈ, ມີນ້ຳໃຈຮັກປະເທດຊາດ, ຮັກລະບອບປະຊາທິປະໄຕປະຊາຊົນ ເພື່ອສະໜອງຕໍ່ຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ໄປເບິ່ງອີກໜຶ່ງທ່າແຮງຂອງທາງແຂວງຈຳປາສັກ ທີ່ເປັນເອກະລັກຂອງການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ສິນຄ້າໂອດອບ ທີ່ໄດ້ປະກອບສ່ວນອັນສຳຄັນເຮັດໃຫ້ເສດຖະກິດຂອງແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ. ແຂວງຈຳປາສັກເປັນແຂວງໜຶ່ງທີ່ມີທ່າແຮງດ້ານການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ໂອດອບ ທີ່ຂັ້ນເທິງໄດ້ເລັງເຫັນ ແລະ ໃຫ້ຄວາມສຳຄັນກ່ຽວກັບວຽກງານດັ່ງກ່າວ, ໂດຍອີງໃສ່ພາລະບົດບາດ, ສິດ ແລະ ໜ້າທີ່, ທິດທາງແຜນການທີ່ວາງໄວ້ຂອງພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ຖືເອົາວຽກງານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ສົ່ງເສີມການຄ້າທີ່ສຳຄັນຕົ້ນຕໍໃນການປະຕິບັດວຽກງານວິຊາສະເພາະ, ເນື່ອງຈາກວ່າເປັນວຽກງານທີ່ມີການປະກອບສ່ວນອັນສຳຄັນ ເຮັດໃຫ້ເສດຖະກິດຂອງແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ. ການຜະລິດສິນຄ້າໃຫ້ເປັນຜະລິດຕະພັນໃໝ່ເພີ່ມຂຶ້ນ ເປັນໜຶ່ງນະໂຍບາຍຂອງລັດຖະບານ ເພື່ອແກ້ໄຂບັນຫາຄວາມທຸກຍາກ ແລະ ສ້າງວຽກເຮັດງານທຳ, ໂດຍນຳໃຊ້ວຽກງານການພັດທະນາໂອດອບນີ້ເປັນເຄື່ອງໝາຍສັນຍະລັກ ນຳໄປສູ່ການຜະລິດແບບຍືນຍົງຢ່າງມີປະສິດທິພາບ, ມີມາດຕະຖານຄຸນນະພາບ ແລະ ສາມາດເຂົ້າຫາຕະຫຼາດເປົ້າໝາຍໄດ້ ໂດຍການຈັດລຽງບຸລິມະສິດໃນການຊຸກຍູ້ສົ່ງເສີມ ແລະ ກະຕຸ້ນກຸ່ມຜະລິດ, ຜູ້ປະກອບການເພື່ອພັດທະນາສິນຄ້າຂອງຕົນ. ພ້ອມດຽວກັນນັ້ນກະຝ້ອຍແຂມ, ຝ້ອຍແຂມນີ້ກະໂດຍສະເພາະກະແມ່ນຢູ່ທາງເມືອງໂພນທອງເນາະ, ບ້ານວັງເຕົ່າ ເມືອງໂພນທອງນີ້ ກະໄດ້ຮັບການຊຸກຍູ້, ໂດຍສະເພາະກະມີໂຄງການໄປຊ່ວຍເຫຼືອເນາະ, ເຮັດໃຫ້ກຸ່ມດັ່ງກ່າວ ສະຫະກອນຝ້ອຍແຂມນີ້ ໄດ້ມີການພັດທະນາຂຶ້ນເລື້ອຍໆເນາະ. ແຕ່ກ່ອນການຂາຍຝ້ອຍແຂມນີ້ ການໜຶ່ງກະຖືກເນາະ 20-30 ພັນ, ດຽວນີ້ກະ 40-50 ພັນ ກະເພີ່ມຂຶ້ນເລື້ອຍໆ. ອັນນີ້ກະໝາຍຄວາມວ່າການພັດທະນາຂອງພວກເຮົາຕໍ່ກັບອັນນ່າ ສິນຄ້າໂອດອບນີ້ ມີການພັດທະນາຂຶ້ນເລື້ອຍໆເນາະ. ພ້ອມດຽວກັນນັ້ນຍັງມີອັນນ່າ ສູນຫັດຖະກຳພວກເຮົາອີກ, ໂດຍສະເພາະກະແມ່ນສານໄມ້ປ່ອງ ຢູ່ທາງເມືອງໂຂງເນາະ, ບ້ານໂພນສະອາດຫັ້ນ ກະມີການນຳສູງສຸດນັ້ນແຫຼະຂອງພວກເຮົາ ກະໄດ້ລົງໄປເບິ່ງ, ກະໄປເບິ່ງຕົວຈິງແລ້ວ ກະເຫັນວ່າມີການພັດທະນາຂຶ້ນເນາະ. ແຕ່ໃນອັນນ່າ 2-3 ເດືອນທີ່ຜ່ານມານີ້ເນາະ, ພວກອັນນ່າ ກະພາຍໃຕ້ການຊີ້ນຳຂອງທ່ານເຈົ້າແຂວງ ແລະ ທ່ານເຈົ້າແຂວງກະເພິ່ນກະໄດ້ລົງໄປເບິ່ງຕົວຈິງແລ້ວ ເຫັນວ່າການຜະລິດຂອງພວກເຮົາ ບາງເທື່ອມັນຍັງບໍ່ທັນປານີດເນາະ, ຍັງບໍ່ທັນຈົບງາມເທົ່າທີ່ຄວນ. ເພິ່ນກະເຫັນວ່າມັນມີຄວາມຈຳເປັນຕ້ອງໄດ້ນຳໃຊ້, ໂດຍສະເພາະແລະ ນອກຈາກນຳໃຊ້ໂດຍມືຕົວເອງເນາະ, ໂດຍສະເພາະກະຫຍິບ ອັນນ່າ ຫວດບໍ ກະຕິບເຂົ້າບໍ ອັນນີ້ເພິ່ນກະສົ່ງເສີມເນາະ, ໂດຍສະເພາະເພິ່ນກະໄປມອບຈັກໃຫ້ຊ່າງໃຫ້ ເພື່ອສົ່ງເສີມ ແລ້ວກະຫຍິບຈາກທີ່ຂາຍລາຄາ 15 ພັນ ດຽວນີ້ກະ 25 ພັນ. ອັນນີ້ກະຖືວ່າພວກເຮົາໄດ້ມີການປັບປຸງຂຶ້ນເລື້ອຍໆ. ຈາກນັ້ນແຫຼະ ມາຮອດປັດຈຸບັນ, ແຂວງຈຳປາສັກສາມາດສະເໜີຂໍຕິດກາໝາຍສິນຄ້າໂອດອບແຫ່ງຊາດໄດ້ແລ້ວທັງໝົດ 45 ຫົວໜ່ວຍ. 149 ລາຍການຜະລິດຕະພັນ, ແບ່ງເປັນຫ້າປະເພດ, ລວມມີ 2014 ຄອບຄົວ, ໃນນັ້ນມີແຮງງານທັງໝົດ 4354 ຄົນ, ຍິງ 2758 ຄົນ. ໃນໄລຍະ 1 ປີ 2024 ສະເໜີຂໍຕິດກາໝາຍສິນຄ້າໂອດອບແຫ່ງຊາດໄດ້ຕື່ມສອງຫົວໜ່ວຍ, ສອງລາຍການຜະລິດຕະພັນ. ກຸ່ມຫັດຖະກຳ ກຸ່ມສະຫະກອນສິນຜືນແພໄໝສະພາຍເນາະ ໃນລອບປັດຈຸບັນຂອງປີ 2020 ຫາ 2025 ຂອງປັດຈຸບັນ ພວກເຮົາດີຂຶ້ນໃນປັດຈຸບັນນີ້ ຍ້ອນວ່າພວກເຮົາໄດ້ມີຄວາມເອົາໃຈໃສ່ ແລະກະນຳພາກັບປະຊາຊົນທີ່ເຮັດການຜະລິດໃຫ້ຖືກກັບຍຸກສະໄໝຂອງປັດຈຸບັນ ເພື່ອກ້າວເຂົ້າສູ່ຕະຫຼາດທີ່ຕາມຄວາມຕ້ອງການຂອງລູກຄ້າ. ສະຫະກອນຂອງເຮົານີ້ມັນມີການຂະຫຍາຍໂຕເນາະ ຈາກ 100 ກວ່າຄອບຄົວມາເປັນ 200 ປາຍກວ່າຄອບຄົວຫັ້ນນະເນາະ ແຕ່ວ່າທຶນເຮົາຊິຊື້ວັດຖຸດິບກໍບໍ່ມີ. ຈັ່ງຊັ້ນແລ້ວກະອົງຄະນະພັກເມືອງໂພນທອງເຮົານີ້ ກັບຫ້ອງການອຸດສາຫະກຳການຄ້າເຮົານີ້ ເມືອງໂພນທອງນີ້ ກໍບວກແໜ້ນກັບພະແນກສົ່ງເສີມຫັດຖະກຳແຂວງເຮົານີ້ນະເນາະ ເພິ່ນກໍເຫັນວ່າມີທຶນຂອງໂຄງການມາໄດ້ເດ້ບາດນີ້ເນາະ ເພິ່ນກໍນຳທຶນດັ່ງກ່າວຫັ້ນແຫຼະເນາະ ໂດຍສະເພາະແລ້ວແມ່ນທຶນຂອງໂຄງການ USAID ເຮົານີ້ເນາະ ຫຼື USAID ນີ້ແຫຼະເນາະ ເພິ່ນກໍໄດ້ນຳທຶນມາໃຫ້ໝູ່ແຕ່ເຮົາ. ວຽກງານຊຸກຍູ້ສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ການເຂົ້າເຖິງແຫຼ່ງທຶນມາເຖິງປັດຈຸບັນສາມາດຊຸກຍູ້ສົ່ງເສີມເຂົ້າເຖິງບ່ວງຕ່າງໆໄດ້ແລ້ວ 63 ຫົວໜ່ວຍ, ມູນຄ່າ 90 ຕື້ກວ່າກີບ, ເພື່ອຮັບໃຊ້ເຂົ້າໃນການຜະລິດເຊັ່ນ ຊຸອຸປະກອນເຄື່ອງຈັກທີ່ທັນສະໄໝ, ເຂົ້າໃສ່ໃນການຜະລິດໄດ້ຫຼາຍຂຶ້ນກວ່າເກົ່າ, ຊື້ວັດຖຸດິບເຂົ້າໃນການຜະລິດ ແລະ ຈັດຝຶກອົບຮົມການອອກແບບ, ການຫຸ້ມຫໍ່ສິນຄ້າໃຫ້ມີຫຼາກຫຼາຍຜະລິດຕະພັນ, ການພັດທະນາ ແລະ ການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແມ່ນໃຫ້ໄປຕາມກົນໄກເສດຖະກິດຂອງຕະຫຼາດ, ເອົາຄວາມຕ້ອງການຂອງຕະຫຼາດ, ຊຸກຍູ້ຂະບວນການຜະລິດ, ຜະລິດຕາມການສັ່ງຈອງຂອງລູກຄ້າທີ່ເກັບຊື້, ເຊິ່ງເຮັດໃຫ້ຄວາມສ່ຽງຂອງຜູ້ຜະລິດຫຼຸດລົງ, ພ້ອມທັງປົກປ້ອງເອກະລັກ, ພູມປັນຍາ ແລະ ຊື່ສຽງຂອງຜູ້ຜະລິດ, ໂດຍນຳໃຊ້ກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຕິດໄວ້ເປັນສັນຍະລັກ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ, ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ສູນອາຊີອາຟຣິກາຂອງວິທະຍຸໂທລະພາບສູນກາງຈີນ ຫຼື CMG ແລະ ຄະນະໂຄສະນາອົບຮົມຂອງຄະນະພັກນະຄອນອູ່ຮັ່ນ ສາທາລະນະລັດປະຊາຊົນຈີນ ຈັດກິດຈະກຳພາຍໃຕ້ຫົວຂໍ້ ທ່ຽວຊົມປະເທດຈີນ ຊອກຮູ້ອູ່ຮັ່ນ ລະຫວ່າງວັນທີ 6 ຫາ 14 ພຶດສະພາ 2025 ເຊິ່ງພິທີເປີດກິດຈະກຳຢ່າງເປັນທາງການຈັດຂຶ້ນໃນວັນທີ 7 ພຶດສະພານີ້ ທີ່ນະຄອນອູ່ຮັ່ນ. ຕິດຕາມໄດ້ຈາກ ຈັນສະໝອນ ທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ທ່ານຜູ້ຊົມທີ່ເຄົາລົບ, ສູນອາຊີອາຟຣິກາຂອງ CMG ໄດ້ຈັດກິດຈະກຳພາຍໃຕ້ຫົວຂໍ້ ທ່ອງທ່ຽວຈີນ ຊອກຄົ້ນຫາອູ່ຮັ່ນ ໂດຍສະເພາະແມ່ນໄດ້ມີການນຳສະເໜີກ່ຽວກັບວຽກງານຂອງການທ່ອງທ່ຽວ ແລະ ກໍຫວັງວ່າບັນດາສື່ມວນຊົນທີ່ມາຈາກຫ້າປະເທດນີ້ ຈະໄດ້ມີການນຳສະເໜີກ່ຽວກັບການທ່ອງທ່ຽວ, ສະຖາປັດຕະຍະກຳ, ການກໍ່ສ້າງ, ລະບົບນິເວດ ແລະ ຄວາມທັນສະໄໝຂອງອູ່ຮັ່ນ ຜ່ານພາຫະນະສື່ມວນຊົນຂອງຕົນເອງ. ການເປີດກິດຈະກຳພາຍໃຕ້ຫົວຂໍ້ ທ່ຽວຊົມປະເທດຈີນ ຊອກຮູ້ອູ່ຮັ່ນ ຫຼື China Walk Discover Wuhan ໂດຍການເຂົ້າຮ່ວມ ແລະ ກ່າວເປີດງານຂອງທ່ານ ອູ ຊາວອານ ຫົວໜ້າຄະນະໂຄສະນາອົບຮົມຄະນະພັກນະຄອນອູ່ຮັ່ນ, ມີທ່ານ ອານ ສຽວຢີ ຫົວໜ້າສູນອາຊີອາຟຣິກາ CMG ພ້ອມທ່ານເອກອັກຄະລັດຖະທູດຫວຽດນາມ, ເນປານ, ອິນໂດເນເຊຍ ປະຈຳຈີນ, ທີ່ປຶກສາດ້ານການສຶກສາ ແລະ ວັດທະນະທຳລາວປະຈຳຈີນ, ທີ່ປຶກສາຖະແຫຼງຂ່າວຕຸລະເຄຍປະຈຳຈີນ ແລະ ບັນດາສື່ມວນຊົນຈາກຫ້າປະເທດຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ຫວຽດນາມ, ໄທ, ອິນໂດເນເຊຍ ແລະ ຕຸລະເຄຍ. ທ່ານ ອານ ສາວຢີ ຫົວໜ້າສູນອາຊີອາຟຣິກາ ຂອງວິທະຍຸໂທລະພາບສູນກາງຈີນ CMG ກ່າວວ່າ, ປີ 2025 ກິດຈະກຳພາຍໃຕ້ຫົວຂໍ້ ທ່ຽວຊົມປະເທດຈີນ ຊອກຮູ້ອູຮັນ ເປັນໂຄງການໂຄສະນາສາກົນ ໂດຍການນຳພາບັນດາສື່ມວນຊົນໄປຊອກຫາ, ໂດຍເລີ່ມຕົ້ນຈາກນະຄອນອູຮັນ ທີ່ມີຄວາມຫຼາກຫຼາຍທາງດ້ານວັດທະນະທຳ, ການປົກປັກຮັກສາລະບົບນິເວດ, ວິທະຍາສາດເຕັກໂນໂລຊີທີ່ທັນສະໄໝ, ພ້ອມທັງເປັນຈຸດເຊື່ອມໂຍງທາງດ້ານຄົມມະນາຄົມທີ່ສຳຄັນແຕ່ສະໄໝບູຮານເປັນຕົ້ນມາ, ເຊິ່ງສ່ອງແສງໃຫ້ເຫັນເຖິງຄວາມທັນສະໄໝແບບຈີນໃນປັດຈຸບັນ. ສະເພາະປີ 2024 ຜ່ານມາ ໄດ້ຈັດກິດຈະກຳລາຍງານຂ່າວທີ່ມີຫົວຂໍ້ ທ່ຽວຊົມປະເທດຈີນ ຢູ່ 11 ແຂວງ, ເຂດປົກຄອງຕົນເອງ ແລະ ກຳແພງນະຄອນ, ໂດຍໄດ້ມີການເຊື້ອເຊີນບັນດາສື່ມວນຊົນ ແລະ ສິນລະປິນຈຳນວນ 100 ກວ່າທ່ານ ທີ່ມາຈາກ 23 ປະເທດໃນອາຊີອາຟຣິກາເຂົ້າຮ່ວມ. ກິດຈະກຳຄັ້ງນີ້ເພື່ອສ່ອງແສງໃຫ້ເຫັນເຖິງຊີວິດການເປັນຢູ່ຂອງປະຊາຊົນຈີນ ຜ່ານບັນດາພາບວິດີໂອ, ບົດກາບກອນ, ຮູບແຕ້ມ ແລະ ບົດເພງ ທີ່ໄດ້ສະແດງໃຫ້ເຫັນເຖິງໂສມໜ້າທີ່ມີຄວາມມີຊີວິດຊີວາຂອງຄວາມທັນສະໄໝແບບຈີນ. ທ່ານ ຈິນດາວົງ ໄຊຍະສິນ ທີ່ປຶກສາດ້ານການສຶກສາ ແລະ ວັດທະນະທຳຂອງສະຖານທູດລາວປະຈຳຈີນ ຢັ້ງຢືນວ່າ ກິດຈະກຳຄັ້ງນີ້ມີຄວາມໝາຍສຳຄັນ ແລະ ຊຸກຍູ້ໃຫ້ບັນດາສື່ມວນຊົນລາວ-ຈີນ ກໍຄືບັນດາປະເທດທີ່ເຂົ້າຮ່ວມ ໄດ້ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນທີ່ທັນສະໄໝໃນຂົງເຂດສື່ມວນຊົນຮ່ວມກັນ ເພື່ອສ້າງພື້ນຖານທີ່ເຂັ້ມແຂງໃຫ້ແກ່ການສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດລາວ-ຈີນໃຫ້ແໜ້ນແຟ້ນຍິ່ງຂຶ້ນ. ສຳລັບບັນດາກິດຈະກຳໃນມື້ນີ້ເນາະ ກໍເປັນກິດຈະກຳໜຶ່ງທີ່ທາງ CMG ໄດ້ຈັດຂຶ້ນເນາະ ໃນທຸກໆປີ, ເຊິ່ງວ່າປີນີ້ຫັ້ນ ຂ້າພະເຈົ້າກໍໄດ້ມີໂອກາດໄດ້ເຂົ້າຮ່ວມ, ເຫັນວ່າກິດຈະກຳດັ່ງກ່າວນີ້ເນາະ ເປັນກິດຈະກຳໜຶ່ງທີ່ຊຸກຍູ້ໃຫ້ສື່ມວນຊົນຂອງຈີນເນາະ ແລ້ວກໍກັບ ໂດຍສະເພາະກໍແມ່ນທົ່ວໂລກຫັ້ນແຫຼະ ເພິ່ນນັ້ນ ແຕ່ໂດຍລວມ ແຕ່ໂດຍສະເພາະເພິ່ນກໍວ່າຕໍ່ກັບລາວເຮົາກໍແມ່ນອັນໜຶ່ງທີ່ເປັນເວທີໃນການແລກປ່ຽນບົດຮຽນຂອງນັກສື່ມວນຊົນ. ເຊິ່ງໃນມື້ນີ້ຂ້າພະເຈົ້າໄດ້ມີຄຳເຫັນໃນເວລາມີຄຳເຫັນໃນກອງປະຊຸມພິທີເປີດຫັ້ນ ກໍໄດ້ເວົ້າວ່າ ຄືບົດຮຽນຂອງເພິ່ນຫັ້ນປະສົບຜົນສຳເລັດຫຼາຍເນາະ ທາງດ້ານວິທະຍາສາດ ຕໍ່ກ່ຽວກັບການວຽກງານສື່ມວນຊົນຫັ້ນ. ໃນຂໍ້ໜຶ່ງ ຂ້າພະເຈົ້າກໍຍັງເວົ້າອີກວ່າ ມັນເປັນບົດຮຽນທີ່ທັນສະໄໝເນາະ ແລະກະເປັນອັນໜຶ່ງທີ່ເປັນສື່ໃນການອອກສະແດງເຖິງການປົກປັກຮັກສາວັດທະນະທຳຂອງ ແລະກະຄວາມເອີ້ນວ່າມິດຕະພາບລາວ-ຈີນ ຈີນ-ລາວ ແລະການແລກປ່ຽນວັດທະນະທຳເຊິ່ງກັນແລະກັນ. ອັນນັ້ນກໍໄດ້ເວົ້າຢູ່ໃນຫັ້ນເນາະ ແລະນອກຈາກຫັ້ນ ເຊິ່ງວ່າຈີນເພິ່ນຫັ້ນມີປະສົບຜົນສຳເລັດ ຫຼືວ່າເພິ່ນມີບົດຮຽນຫຼາກຫຼາຍ ເຊິ່ງເຮົາກໍໃນຂໍ້ໜຶ່ງ ເຮົາວ່າການແລກປ່ຽນລະຫວ່າງສື່ມວນຊົນກັບສື່ມວນຊົນ ແລະກະການເອີ້ນວ່າໄປຢ້ຽມຢາມ ຖ່າຍທອດບົດຮຽນໃຫ້ກັນແລະກັນຫັ້ນ. ເຊິ່ງໃນຫັ້ນປັດຈຸບັນຄືປີນີ້ຈີນເພິ່ນກະມີປະສົບຜົນສຳເລັດໂຕໃໝ່ທີ່ສຸດກໍຄື AI ຫຼືວ່າ DeepSeek ຫັ້ນ ເຊິ່ງວ່າໂຕນີ້ມັນໄດ້ເປັນບົດຮຽນໜຶ່ງທີ່ເຮັດໃຫ້ສື່ມວນຊົນຫັ້ນເຮັດວຽກງ່າຍຂຶ້ນ. ສຳລັບກິດຈະກຳທ່ຽວຊົມປະເທດຈີນໃນຄັ້ງນີ້, ບັນດາສື່ມວນຊົນຈາກຫ້າປະເທດຄື ໂທລະພາບແຫ່ງຊາດລາວ, ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດຫວຽດນາມ, ສຳນັກຂ່າວສານຫວຽດນາມ, ວິທະຍຸໂທລະພາບຮ່າໂນ້ຍຂອງຫວຽດນາມ, ໂທລະພາບແຫ່ງຊາດອິນໂດເນເຊຍ, ວິທະຍຸໂທລະພາບແຫ່ງຊາດຕຸລະເກຍ ແລະ ໂທລະພາບຊົນເຜົ່າໄທ ຈະໄດ້ຢ້ຽມຊົມສະຖານທີ່ທ່ອງທ່ຽວທີ່ສຳຄັນທາງດ້ານປະຫວັດສາດ, ທຳມະຊາດ, ສະພາບພັດທະນາຊົນນະບົດ, ກະສິກຳ, ລວມໄປເຖິງການປົກປັກຮັກສາລະບົບນິເວດຂອງນະຄອນອູຮັນຕື່ມອີກ. ເຈົ້າທ່ານຜູ້ຊົມ, ນີ້ເປັນພຽງການເປີດງານເທົ່ານັ້ນ. ການທ່ອງທ່ຽວຢູ່ອູຮັນຍັງຈະມີການເຄື່ອນໄຫວຕ່າງໆຕື່ມອີກຂອງບັນດາສື່ມວນຊົນຈາກຫ້າປະເທດ ແລະ ພວກເຮົາຈະມີການນຳສະເໜີໃຫ້ບັນດາທ່ານໄດ້ຮັບຊົມນຳກັນໃນແຕ່ລະໄລຍະ. ຟອງສະໝຸດ ຖ່າຍພາບ ຈັນສະໝອນ ວົງສົດ ລາຍງານຈາກນະຄອນອູຮັນ. ໄປເບິ່ງທີ່ກອງປະຊຸມການພັດທະນາແບບມີສ່ວນຮ່ວມຂອງຊຸມຊົນສຳລັບຄົນພິການໃນພາກພື້ນອາຊຽນ. ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນຖານະທີ່ເປັນເຈົ້າໜ້າທີ່ອາວຸໂສກອງປະຊຸມສະຫວັດດີການ ແລະ ການພັດທະນາ ໄດ້ຈັດກອງປະຊຸມກ່ຽວກັບການພັດທະນາແບບມີສ່ວນຮ່ວມຂອງຊຸມຊົນ ຫຼື CBID ສຳລັບຄົນພິການໃນພາກພື້ນອາຊຽນ ຜ່ານລະບົບທາງໄກທີ່ນະຄອນຫຼວງພະບາງ ໂດຍການເປັນປະທານຂອງທ່ານ ວິໄລພົງ ສີສົມຫວັງ ຫົວໜ້າກົມແຜນການ ແລະ ການຮ່ວມມືສາກົນ ໃນນາມເປັນຫົວໜ້າຄະນະເຈົ້າໜ້າທີ່ອາວຸໂສສະຫວັດດີການສັງຄົມ ແລະ ການພັດທະນາອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວິໄລ ນັນທະສອນ ຮັກສາການຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານພິການ ແລະ ສູງອາຍຸ ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫຼວງພະບາງ, ມີຜູ້ແທນຈາກບັນດາປະເທດສະມາຊິກອາຊຽນ, ກອງເລຂາອາຊຽນ, ອົງການຈັດຕັ້ງທາງສັງຄົມ ແລະ ບັນດາອົງການຈັດຕັ້ງສາກົນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃນຄັ້ງນີ້ແມ່ນກິດຈະກຳໜຶ່ງທີ່ຢູ່ໃນແຜນງານຈັດຕັ້ງປະຕິບັດງານເຈົ້າໜ້າທີ່ອາວຸໂສສະຫວັດດີການສັງຄົມ ແລະ ການພັດທະນາອາຊຽນ ໄລຍະປີ 2021 ເຖິງ 2025. ຈຸດປະສົງຂອງກອງປະຊຸມແມ່ນໄດ້ແລກປ່ຽນບົດຮຽນທີ່ດີໃນການຈັດຕັ້ງປະຕິບັດວຽກງານການພັດທະນາແບບມີສ່ວນຮ່ວມຂອງຊຸມຊົນ ສຳລັບຄົນພິການຂອງບັນດາປະເທດອາຊຽນ, ລວມທັງການແລກປ່ຽນບົດຮຽນຈາກຊ່ຽວຊານຕ່າງປະເທດຂອງມະຫາວິທະຍາໄລເມວເບີນ ປະເທດອົດສະຕາລີ, ຊ່ຽວຊານຈາກອົງການມະນຸດສະທຳ ແລະ ການມີສ່ວນຮ່ວມປະຈຳພາກພື້ນອາຊີຕາເວັນອອກສຽງໃຕ້, ຊ່ຽວຊານຈາກອົງການ CBM Global ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ມີການແລກປ່ຽນບົດຮຽນກ່ຽວກັບປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນຂອງວຽກງານ CBID, ການຈັດຕັ້ງປະຕິບັດວຽກງານ CBID ຂອງບັນດາປະເທດອາຊຽນ, ສິ່ງທ້າທາຍ ແລະ ວິທີການແກ້ໄຂທີ່ກ່ຽວຂ້ອງໃນວຽກງານ CBID. ໄປຕໍ່ທີ່ກອງປະຊຸມໃຫຍ່ອົງຄະນະພັກເມືອງຄຳ ອັດລົງດ້ວຍຜົນສຳເລັດອັນຈົບງາມ ພາຍຫຼັງດຳເນີນແຕ່ວັນທີ 8 ພຶດສະພາ 2025. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄຳ ແຂວງຊຽງຂວາງ ຄັ້ງທີ 9 ໄດ້ອັດລົງດ້ວຍຜົນສຳເລັດຈົບງາມ, ເຊິ່ງກອງປະຊຸມໄດ້ເປັນເອກະສັນກັນ ຮັບຮອງເອົາເນື້ອໃນບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມແຕ່ປີ 2025 ຫາ 2029 ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ໂດຍຍົກໃຫ້ເຫັນດ້ານດີທີ່ຕັ້ງ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໄລຍະ 5 ປີຜ່ານມາ. ພ້ອມກັນນັ້ນໄດ້ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ ປີ 2025 ຫາ 2029 ໂດຍຮັບປະກັນໃຫ້ເມືອງຄຳມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດມູນຄ່າຜົນຜະລິດພາຍໃນ 5 ປີໃນຕໍ່ໜ້າໃຫ້ເພີ່ມຂຶ້ນໂດຍສະເລ່ຍ 6% ຕໍ່ປີ, ລວມຍອດລາຍຮັບຂອງເມືອງໃຫ້ບັນລຸ 5,800 ກວ່າຕື້ກີບ, ສະເລ່ຍລາຍຮັບຕໍ່ຄົນໃຫ້ໄດ້ 24 ລ້ານກີບຕໍ່ຄົນຕໍ່ປີ. ກອງປະຊຸມຜູ້ແທນໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນປ່ອນບັດເລືອກເອົາຄະນະບໍລິຫານງານພັກເມືອງຄຳຊຸດທີ 11 ໂດຍໄດ້ເລືອກເອົາສະຫາຍ ວັນໄຊ ອິນປັນຍາ ເປັນເລຂາ, ສະຫາຍ ຄຳເພັດ ໄຊຍະພັກ ເປັນຮອງເລຂາ ທັງເປັນປະທານກວດກາພັກເມືອງ, ສະຫາຍ ວັນນາ ເຮືອງແກ່ນທານ ເປັນຮອງເລຂາ ຮັກສາການປະທານຄະນະກຳມະການປົກຄອງເມືອງຄຳ, ພ້ອມທັງປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງ ເພື່ອຕາງໜ້າໃຫ້ອົງຄະນະພັກເມືອງຄຳເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຄັ້ງທີ 9 ຂອງອົງຄະນະພັກແຂວງຊຽງຂວາງ, ພ້ອມທັງໄດ້ຮັບຟັງການໂອ້ລົມຂອງສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ, ເຊິ່ງໄດ້ເນັ້ນໃຫ້ຄະນະບໍລິຫານງານພັກເມືອງຄຳຊຸດໃໝ່ ຈົ່ງພ້ອມກັນສືບຕໍ່ນຳພາປະຊາຊົນໃຫ້ໃນການສ້າງພັດທະນາບ້ານເມືອງຄຳໄປຕາມແນວທາງທີ່ຖືກຕ້ອງຂອງພັກ, ເສີມຂະຫຍາຍ, ຖອດຖອນບົດຮຽນ ແລະ ປະສົບການນຳຄະນະພັກຊຸດເກົ່າ ເພື່ອນຳໄປແກ້ໄຂບັນຫາທີ່ຍັງຄົງຄ້າງໃຫ້ສຳເລັດຜົນ, ຮັບປະກັນເຮັດໃຫ້ການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກເມືອງຄຳຄັ້ງນີ້ ໃຫ້ມີຄວາມໜັກແໜ້ນເຂັ້ມແຂງທຸກດ້ານ ແລະ ປາກົດຜົນເປັນຈິງ. ກອງບັນຊາການທະຫານອາກາດໄດ້ເປີດຂະບວນແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2025. ສະຫາຍພັນໂທ ທອງສະຫວັດ ສີສົງຄາມ ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານອາກາດ ໄດ້ຜ່ານບົດສະຫຼຸບຂະບວນການແຂ່ງຂັນປະຈຳປີ 2024 ຍົກໃຫ້ເຫັນເນື້ອໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນໄລຍະຜ່ານມາ ມີຜົນສຳເລັດຫຼາຍດ້ານ ທີ່ປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງທາງດ້ານການເມືອງ, ການທະຫານ, ດ້ານວຽກງານວິຊາສະເພາະ ແລະ ສ້າງກົມກອງມີແບບແຜນທັນສະໄໝ, ໂດຍສະເພາະຄະນະພັກ, ຄະນະບັນຊາ ແຕ່ລະຂັ້ນໄດ້ສຸມໃສ່ຍົກສູງໜ້າທີ່ການເມືອງ, ການຈັດຕັ້ງ, ດ້ານລະບຽບແບບແຜນທີ່ຖືກຕ້ອງຂອງພັກ, ລັດ, ພ້ອມທັງເຮັດໜ້າທີ່ສຶກສາອົບຮົມການເມືອງ, ແນວຄິດ ໃຫ້ພະນັກງານ, ນັກຮົບພາຍໃນກົມກອງເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ບັນດາມະຕິ, ຄຳສັ່ງ ແລະ ລະບຽບການຂອງກອງທັບໄດ້ຢ່າງເຂັ້ມງວດ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານຂອງຂັ້ນເທິງ, ສາມາດບັນລຸຜົນສຳເລັດຕາມເນື້ອໃນຂໍ້ແຂ່ງຂັນຂອງກົມວາງອອກຢ່າງຈົບງາມ. ພ້ອມນັ້ນໄດ້ສຸມໃສ່ຈັດຕັ້ງປະຕິບັດການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນກົມກອງ ແລະ ເປັນການເກັບກຳສະພາບການໃນເຂດ ໃນເຂດຕັ້ງຮັບຂອງກົມໃຫ້ມີຄວາມສະຫງົບໂດຍພື້ນຖານ. ຈາກນັ້ນ ສະຫາຍພັນໂທ ວັນນະກອນ ກໍ່ຜາສຸກ ຫົວໜ້າພະແນກນະໂຍບາຍຫ້ອງການເມືອງ ກອງບັນຊາການທະຫານອາກາດ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບຫຼຽນກຽດຕິຄຸນກອງທັບປະຊາຊົນລາວໃຫ້ນາຍທະຫານ ກອງບັນຊາການທະຫານອາກາດຈຳນວນ 19 ສະຫາຍ, ມອບໃບຍ້ອງຍໍໃຫ້ກົມກອງລວມໝູ່ຈຳນວນເກົ້າກົມກອງ, ບຸກຄົນ 315 ສະຫາຍ ແລະ ມອບໃບຊົມເຊີຍໃຫ້ບຸກຄົນ 107 ສະຫາຍຕື່ມອີກ. ໄດ້ມີພິທີລົງນາມສັນຍາການຮ່ວມມືທີ່ຈະສ້າງໂຄງການສ້າງສູນຈຳໜ່າຍ ແລະ ວາງສະແດງແນວພັນພືດ, ແນວພັນສັດ, ໄມ້ອຸດສາຫະກຳ ແລະ ຜະລິດຕະພັນກະສິກຳປ່າໄມ້ຕິດພັນກັບທຸລະກິດທີ່ປິ່ນອ້ອມ. ໃນວັນທີ 5 ພຶດສະພາທີ່ຜ່ານມາ ໄດ້ມີພິທີລົງນາມສັນຍາການຮ່ວມມືໂຄງການສ້າງສູນຈຳໜ່າຍ ແລະ ວາງສະແດງແນວພັນພືດ, ແນວພັນສັດ, ໄມ້ອຸດສາຫະກຳ ແລະ ຜະລິດຕະພັນກະສິກຳ ແລະ ປ່າໄມ້ຕິດພັນກັບທຸລະກິດປິ່ນອ້ອມ ລະຫວ່າງກະຊວງກະສິກຳ ແລະ ປ່າໄມ້, ຕາງໜ້າລົງນາມໂດຍທ່ານ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຮ່ວມກັບບໍລິສັດ ອິນດັສເທຣກ ຈຳກັດ. ຕາງໜ້າລົງນາມໂດຍທ່ານ ພອນສະຫວັນ ໄຊປັນຍາ ຜູ້ອຳນວຍການບໍລິສັດ ອິນດັສເທຣກ ຈຳກັດ. ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຕົກລົງເຫັນດີເປັນເອກະພາບໃນການຮ່ວມມືກັນກັບບໍລິສັດ ອິນດັສເທຣກ ຈຳກັດ ເພື່ອສ້າງສູນຈຳໜ່າຍ ແລະ ວາງສະແດງແນວພັນພືດ, ແນວພັນສັດ, ແນວພັນໄມ້ອຸດສາຫະກຳ ແລະ ສິ່ງອຳນວຍຄວາມສະດວກຕ່າງໆ, ເຊິ່ງບໍລິສັດຈະເປັນຜູ້ລົງທຶນໃນການພັດທະນາທີ່ດິນ ໃນການສ້າງສິ່ງອຳນວຍຄວາມສະດວກຕ່າງໆ ໃນພື້ນທີ່ຈຳນວນ 4.5 ເຮັກຕາ ທີ່ມີທີ່ຕັ້ງຢູ່ສູນຄົ້ນຄວ້າການປະມົງທີ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ. ພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີທ່ານຫົວໜ້າຫ້ອງການ, ຮອງຫ້ອງການກະຊວງກະສິກຳ ແລະ ປ່າໄມ້, ຫົວໜ້າກົມ, ຮອງກົມ, ສະຖາບັນອ້ອມຂ້າງກະຊວງກະສິກຳ ແລະ ປ່າໄມ້ ແລະ ຕາງໜ້າຈາກບໍລິສັດ ອິນດັສເທຣກ ຈຳກັດ ເຂົ້າຮ່ວມ. ສຳເລັດການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງຜູ້ແທນອົງຄະນະພັກເມືອງບົວລະພາ ແຂວງຄຳມ່ວນ ພາຍຫຼັງດຳເນີນມາເປັນເວລາ 2 ວັນ ດ້ວຍຜົນສຳເລັດອັນຈົບງາມ. ໃນກອງປະຊຸມແມ່ນໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງຟາກ ເພື່ອຕີລາຄາຜົນການຈັດຕັ້ງປະຕິບັດວຽກງານໃນ 5 ປີຜ່ານມາ ແລະ ພາກທິດທາງແຜນການໃນ 5 ປີຕໍ່ໜ້າ, ພ້ອມທັງຮ່າງແຜນພັດທະນາເສດຖະກິດສັງຄົມຕະຫຼອດໄລຍະ 5 ປີ ແລະ ແຜນວຽກຈຸດສຸມໃນຕໍ່ໜ້າ, ເຊິ່ງໄດ້ຕີລາຄາໃຫ້ເຫັນຜົນງານໃນຫຼາຍດ້ານ, ຕະຫຼອດເຖິງດ້ານດີ, ດ້ານຂໍ້ຄົງຄ້າງ, ພ້ອມທັງບົດຮຽນທີ່ຖອດຖອນໄດ້. ກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາສະຫາຍຜູ້ແທນທີ່ຕາງໜ້າໃຫ້ແຕ່ລະຂົງເຂດ, ເປັນຕົ້ນແມ່ນຂົງເຂດ ປກຊ-ປກສ, ຂົງເຂດແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ, ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ ແລະ ຕາງໜ້າຄອບຄົວຕົວແບບດ້ານການລ້ຽງສັດ, ພ້ອມທັງຮັບຟັງການຜ່ານເນື້ອໃນບົດສຳຫຼວດການນຳພາລວມ ແລະ 9 ລ້ານນາທີ ຂອງຄະນະບໍລິຫານງານພັກເມືອງຊຸດເກົ່າ. ຈາກນັ້ນ, ກອງປະຊຸມກໍໄດ້ຜ່ານເງື່ອນໄຂມາດຖານ ແລະ ແຈ້ງລາຍຊື່ຂອງບຸກຄະລາກອນທີ່ຈະສະໝັກເພື່ອຄັດເລືອກເຂົ້າໃນໂຄງປະກອບຂອງຄະນະບໍລິຫານງານພັກເມືອງຊຸດໃໝ່ ແລະ ໄດ້ຮັບຟັງການມີຄຳເຫັນຊີ້ນຳຂອງສະຫາຍ ວັນໄຊ ພອງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຄຳມ່ວນ ເພື່ອເປັນການຍົກສູງສະຕິຄວາມຮັບຜິດຊອບຂອງຜູ້ແທນສົມບູນ, ແນໃສ່ຮັບປະກັນໃນການໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ໃຫ້ດຳເນີນໄປຢ່າງຖືກຕ້ອງສອດຄ່ອງຕາມລະບຽບຫຼັກການ, ເຊິ່ງມີຜູ້ສະໝັກຈຳນວນທັງໝົດ 32 ສະຫາຍ, ຍິງຫົກສະຫາຍ. ຜ່ານການປ່ອນບັດຄັດເລືອກ ແລະ ຜົນການດຳເນີນກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະພາບເລືອກເອົາຄະນະບໍລິຫານງານພັກເມືອງບົວລະພາ ສະໄໝທີ 12 ມີຈຳນວນ 27 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໄດ້ເລືອກຕັ້ງເອົາຄະນະປະຈຳພັກເມືອງຈຳນວນເກົ້າສະຫາຍ, ຍິງໜຶ່ງສະຫາຍ, ໂດຍໄດ້ຕົກລົງເຫັນດີໃຫ້ສະຫາຍພັນເອກ ຄຳສິງ ນົນທະສອນ ເປັນເລຂາຄະນະບໍລິຫານງານພັກເມືອງບົວລະພາ ສະໄໝທີ 12, ສະຫາຍນາງ ໄລວັນ ດວງສະຫວັນ ແລະ ສະຫາຍ ຄູນໄຊ ໄພປັນຍາ ເປັນຮອງເລຂາຄະນະບໍລິຫານງານພັກເມືອງບົວລະພາ. ກອງປະຊຸມໄດ້ເລືອກເອົາສະຫາຍ ພົງສະຫວັນ ສີສະຫວາດ ເປັນປະທານຄະນະກວດກາພັກເມືອງ, ເລືອກເອົາສະຫາຍ ສີທົນ ຈັນທະຈອນ ແລະ ສະຫາຍ ພັນທະມິດ ສຸນີລະວົງ ເປັນຮອງປະທານຄະນະກວດກາ, ພ້ອມດຽວກັນນັ້ນ, ກໍໄດ້ປ່ອນບັດເລືອກເອົາຜູ້ແທນສົມບູນໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງສະໄໝທີ 11 ຈຳນວນ 20 ສະຫາຍ, ຍິງສອງສະຫາຍ ແລະ ຜູ້ແທນສຳຮອງສາມສະຫາຍ, ຍິງສອງສະຫາຍ. ໃນຕອນທ້າຍຂອງປະຊຸມ, ຍັງໄດ້ຮັບຟັງການໂອ້ລົມຂອງສະຫາຍ ວັນໄຊ ຟອງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຄຳມ່ວນ, ໂດຍໄດ້ຕີລາຄາສູງຕໍ່ຜົນງານການເຄື່ອນໄຫວພັດທະນາເສດຖະກິດສັງຄົມຕະຫຼອດໄລຍະ 5 ປີ ພາຍໃຕ້ການນຳພາຂອງຄະນະບໍລິຫານງານພັກເມືອງ, ພ້ອມທັງໄດ້ເນັ້ນໜັກໃນຫຼາຍບັນຫາ ພາຍຫຼັງສຳເລັດກອງປະຊຸມໃຫຍ່ນີ້ແລ້ວ, ໃຫ້ພ້ອມກັນແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງແຕ່ຫົວທີໃຫ້ລະອຽດ ແລະ ສຸມໃສ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ກ່ຽວກັບການພັດທະນາເສດຖະກິດສັງຄົມ ໃຫ້ປະຕິບັດຕາມແຜນທີ່ໄດ້ກຳນົດໄວ້, ຖືເອົາການພັດທະນາເສດຖະກິດເປັນໜ້າທີ່ໃຈກາງ, ໂດຍນຳໃຊ້ທ່າແຮງບົ່ມຊ້ອນຂອງເມືອງ, ພ້ອມກັນນຳເອົາເນື້ອໃນຈິດໃຈມະຕິກອງປະຊຸມຄັ້ງນີ້ ໄປຜັນຂະຫຍາຍໃຫ້ເປັນແຜນງານ, ໂຄງການລະອຽດ, ທັງນຳພາຈັດຕັ້ງປະຕິບັດໃຫ້ເປັນຮູບປະທຳ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໄປເບິ່ງທີ່ພິທີປະດັບຫຼຽນກາລະນຶກ 70 ປີ ພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກຜູ້ທີ່ມີຜົນງານຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ເມືອງປະທຸມພອນ ແຂວງຈຳປາສັກ. ໂດຍການໃຫ້ກຽດປະດັບຫຼຽນໂດຍສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃນທົ່ວເມືອງປະທຸມພອນໃນຄັ້ງນີ້ ແມ່ນອີງໃສ່ມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 462/ຄລສພ ລົງທີ 18 ມີນາ 2025 ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ ປີ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງຈຳປາສັກ ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ, ປະກອບມີທັງໝົດ 2,349 ສະຫາຍ. ໃນນີ້ຜູ້ໄດ້ປະດັບຫຼຽນຢູ່ເມືອງປະທຸມພອນປະກອບມີ 206 ສະຫາຍ, ສະມາຊິກພັກບຳນານ 93 ສະຫາຍ, ສະມາຊິກພັກປະຈຳການ 131 ສະຫາຍ. ທັງນີ້ກໍເພື່ອເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດເຊິ່ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍ ທີ່ໄດ້ອຸທິດເລືອດເນື້ອເຫື່ອແຮງສະຕິປັນຍາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາຈົນເຖິງປັດຈຸບັນ. ໂອກາດນີ້ກໍຍັງໄດ້ມີພິທີມອບໃບຍ້ອງຍໍຂັ້ນແຂວງ ແລະ ເມືອງ ໃຫ້ແກ່ພະນັກງານລັດຖະກອນຂອງເມືອງປະທຸມພອນຕື່ມອີກ. ໃນນັ້ນກໍໄດ້ຍ້ອງຍໍຂັ້ນແຂວງຈຳນວນ 252 ທ່ານ ແລະ ໃບຍ້ອງຍໍຂັ້ນເມືອງ 56 ທ່ານ. ກອງປະຊຸມສະຫຼຸບຕີລາຄາການເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບ ແລະ ສະຫຼຸບປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດປະຈຳປີ 2024 ແລະ ວາງທິດທາງແຜນການວຽກຈຸດສຸມປີ 2025. ທ່ານພັນໂທ ສິນໃຈ ດວງມະນີວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຕງ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 1 ປີຜ່ານມາ, ທາງກອງບັນຊາການປ້ອງກັນຄວາມສະຫງົບເມືອງ ໄດ້ເອົາໃຈໃສ່ປະຕິບັດໜ້າທີ່ດ້ວຍຄວາມເປັນເຈົ້າການ, ໄດ້ຄຸ້ມຄອງຄົນຕ່າງປະເທດທີ່ມາເຄື່ອນໄຫວດຳເນີນທຸລະກິດຢູ່ເມືອງ, ໄດ້ເຄື່ອນໄຫວປ້ອງກັນຜູ້ນຳພັກລັດຂັ້ນສູງ, ແຂກພາຍໃນ, ຕ່າງປະເທດ, ກອງປະຊຸມ, ວັນສຳຄັນຕ່າງໆຂອງຊາດ, ຂອງພັກ, ບຸນປະເພນີອື່ນໆ ໄດ້ 31 ຄັ້ງ. ມີຄະດີອາຍາເກີດຂຶ້ນທັງໝົດ 48 ລາຍ, ສາມາດມ້າງໄດ້ 29 ລາຍ, ບໍ່ນັບຄະດີຢາເສບຕິດ, ອຸປະຕິເຫດ ແລະ ອັກຄີໄພ, ກັກໂຕຕ້ອງຫາໄດ້ 42 ຄົນ. ທຽບໃສ່ປີຜ່ານມາ ຫຼຸດລົງ 40 ລາຍ. ຄະດີຄ້າຂາຍຢາເສບຕິດເກີດຂຶ້ນເກົ້າລາຍ, ຕ້ອງຫາ 10 ຄົນ, ຂອງກາງປະເພດຢາບ້າໄດ້ 5,225 ເມັດ. ທຽບໃສ່ປີຜ່ານມາ ຫຼຸດລົງແປດລາຍ. ມີກຸ່ມມົ້ວສຸມຢາເສບຕິດ ແລະ ດື່ມນ້ຳກະທ່ອມເກີດຂຶ້ນ 17 ລາຍ, ກັກຕົວຕ້ອງຫາໄດ້ 81 ຄົນ, ທຽບໃສ່ປີຜ່ານມາເພີ່ມຂຶ້ນໜຶ່ງລາຍ. ມີອຸປະຕິເຫດເກີດຂຶ້ນຕາມທ້ອງຖະໜົນ 22 ລາຍ ແລະ ຜົນງານອື່ນໆກໍເຫັນວ່າມີຜົນສຳເລັດ. ໃນຕອນທ້າຍກໍໄດ້ຮັບຟັງການປະກອບຄຳຄິດຄຳເຫັນຂອງຜູ້ເຂົ້າຮ່ວມຢ່າງກົງໄປກົງມາ, ພ້ອມຮັບຟັງການໂອ້ລົມຂອງປະທານກອງປະຊຸມ. ໂດຍລວມແມ່ນເນັ້ນໃຫ້ເອົາໃຈໃສ່ວຽກງານທີ່ສຳຄັນ ເປັນຕົ້ນ ສຸມໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເອົາໃຈໃສ່ນຳພາກຳລັງປະຕິບັດວຽກງານວິຊາສະເພາະຢ່າງແຂງແຮງ, ໂດຍສະເພາະການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ເຊັ່ນ ບັນຫາຊິງຊັບ, ການລັກຊັບ, ບັນຫາຢາເສບຕິດ ແລະ ບັນຫາອຸບັດຕິເຫດອື່ນໆ ເພື່ອເຮັດໃຫ້ບັນຫາດັ່ງກ່າວທີ່ຕິດພັນກັບວິຊາສະເພາະໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຄະນະກວດກາພັກ ອົງການກວດກາລັດຂອງແຂວງຊຽງຂວາງ ໄດ້ຈັດກອງປະຊຸມເຜີຍແຜ່ວຽກງານສະກັດກັ້ນ, ກວດກາ, ສືບສວນ, ສອບສວນການສໍ້ລາດບັງຫຼວງ ແລະ ການຟອກເງິນ. ໃນກອງປະຊຸມ, ທ່ານ ເທບພະໄທ ພັນກາ ຮັກສາການຫົວໜ້າກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ ອົງການກວດກາແຫ່ງລັດ ໄດ້ຂຶ້ນເຜີຍແຜ່ເອກະສານເປັນຕົ້ນ ວຽກງານສະກັດກັ້ນ, ກວດກາ, ສືບສວນ, ສອບສວນການສໍ້ລາດບັງຫຼວງ, ການຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ການແຈ້ງຊັບສິນ, ຄວາມຮູ້ພື້ນຖານກ່ຽວກັບວຽກງານສະກັດກັ້ນ ແລະ ການກວດກາການສໍ້ລາດບັງຫຼວງ, ວຽກງານສະກັດກັ້ນ, ກວດກາ, ສືບສວນສອບສວນການສໍ້ລາດບັງຫຼວງ ແລະ ຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ແຈ້ງຊັບສິນ, ຄວາມຮູ້ພື້ນຖານກ່ຽວກັບວຽກງານສືບສວນສອບສວນການສໍ້ລາດບັງຫຼວງ, ແນະນຳວຽກງານການແຈ້ງຊັບສິນ ແລະ ລາຍຮັບຂອງພະນັກງານ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບວຽກງານສະກັດກັ້ນ, ກວດກາ, ສືບສວນສອບສວນການສໍ້ລາດບັງຫຼວງ, ການຟອກເງິນທີ່ຕິດພັນກັບການສໍ້ລາດບັງຫຼວງ ແລະ ການແຈ້ງຊັບສິນຂອງພະນັກງານໃຫ້ເລິກເຊິ່ງເຖິງຖອງ ເພື່ອນຳໄປເຜີຍແຜ່ໃຫ້ພະນັກງານຜູ້ຮັບຜິດຊອບວຽກງານກວດກາໃນຂົງເຂດຂອງຕົນ, ເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດໃນທິດທາງດຽວກັນ ແລະ ມີປະສິດທິຜົນສູງຂຶ້ນເລື້ອຍໆ. ສຳເລັດກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກສະຫະພັນກຳມະບານຄັ້ງທີ 10 ຂອງແຂວງຜົ້ງສາລີ. ໃນກອງປະຊຸມ, ສະຫາຍ ຊຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 486 ຂພຂ ພລ ລົງວັນທີ 5 ພຶດສະພາ 2025 ວ່າດ້ວຍການອະນຸມັດດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງໜ່ວຍພັກສະຫະພັນກຳມະບານແຂວງ ແລະ ມະຕິຕົກລົງຂອງເລຂາໜ່ວຍພັກສະຫະພັນກຳມະບານແຂວງ ເລກທີ 09 ນພສກຂ ລົງວັນທີ 6 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນ, ສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ໄດ້ກ່າວເປີດກອງປະຊຸມ ແລະ ລາຍງານຄຸນລັກສະນະຜູ້ແທນກອງປະຊຸມ. ຈາກນັ້ນ, ສະຫາຍ ຊຽງສີຈັນ ຄຳປະເສີດ ຮອງປະທານສະຫະພັນກຳມະບານແຂວງ ໄດ້ຜ່ານຮ່າງບົດລາຍງານການເມືອງສອງພາກ. ໃນຕະຫຼອດໄລຍະ 5 ປີຜ່ານມາ, ຄະນະພັກໄດ້ຖືວຽກງານການເມືອງແນວຄິດ ການຈັດຕັ້ງ ແລະ ແບບແຜນວິທີນຳພາ, ໄດ້ເອົາໃຈໃສ່ປັບປຸງບູລະນະໜ່ວຍພັກ, ໄດ້ຖືເອົາວຽກງານສຶກສາອົບຮົມ ນຳພາການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ, ປັບປຸງແບບແຜນວິທີນຳພາ ແລະ ແບບແຜນວິທີເຮັດວຽກໃຫ້ສອດຄ່ອງກັບແນວທາງຂອງພັກ, ລະບຽບກົດໝາຍຂອງລັດ, ສ້າງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 4 ປີລຽນຕິດ, ພ້ອມທັງຜ່ານຮ່າງແຜນພັດທະນາຂອງໜ່ວຍພັກສະຫະພັນກຳມະບານແຂວງໃນຕະຫຼອດໄລຍະ 5 ປີ ແຕ່ປີ 2026 ຫາ 2030. ຈາກນັ້ນ, ປະທານສະຫະພັນກຳມະບານຊຸດເກົ່າ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກ ແລະ ກ່າວລາໜ້າທີ່. ຈາກນັ້ນ, ກອງເລຂາຂັ້ນແຂວງຜ່ານມາດຖານເງື່ອນໄຂຂອງຜູ້ສະໝັກຮັບເລືອກຕັ້ງ, ພ້ອມທັງຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງບຸກຄະລາກອນຂອງຜູ້ສະໝັກຮັບເລືອກຕັ້ງຄະນະຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ພ້ອມດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະພາບກັນຄັດເລືອກເອົາສະຫາຍ ນາງ ພອນແກ້ວ ຄຸນສົມເຮືອງ ເປັນເລຂາ, ສະຫາຍ ນາງ ສົມຈິດ ອູແສງຄຳ ເປັນຮອງເລຂາ, ສະຫາຍ ສົມບູນ ອິນສົມດີ ເປັນກຳມະການໜ່ວຍພັກ ທັງເປັນປະທານກວດກາ ແລະ ສະຫາຍ ນາງ ສົມສີ ສຸດທິວົງ ເປັນຮອງປະທານກວດກາຂອງໜ່ວຍພັກສະຫະພັນກຳມະບານແຂວງ. ປິດຊຸດຝຶກອົບຮົມວຽກງານວິຊາສະເພາະໃຫ້ກຳລັງ ປກສ ບ້ານ, ປກສ ກຸ່ມບ້ານໂພນສະອາດ ເມືອງພຽງ ແຂວງໄຊຍະບູລີ. ການຝຶກອົບຮົມວຽກງານ ປກສ ບ້ານໃນຄັ້ງນີ້ ຈະໄດ້ຮຽນຮູ້ກ່ຽວກັບຄຳສັ່ງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ຄຳແນະນຳຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີວຽກງານກໍ່ສ້າງຮາກຖານການເມືອງຂອງກຳລັງປ້ອງກັນຄວາມສະຫງົບ ແລະ ກ່ຽວກັບການເພີ່ມທະວີວຽກງານກໍ່ສ້າງຮາກຖານການເມືອງໃນຂອບເຂດທົ່ວປະເທດ, ວຽກງານສືບສວນສອບສວນຂັ້ນພື້ນຖານ, ວຽກງານຈົດທະບຽນຄຸ້ມຄອງສຳມະໂນຄົວ, ວຽກງານຈົດທະບຽນຄຸ້ມຄອງກວດກາອາຊີບພິເສດ, ວຽກງານຄຸ້ມຄອງເປົ້າໝາຍ, ເອກະສານປ້ອງກັນສະຖານທີ່ເກີດເຫດ, ເອກະສານສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ເພື່ອເຮັດໃຫ້ ປກສ ບ້ານມີຄວາມຮູ້ທາງດ້ານວິຊາສະເພາະ, ລະບຽບກົດໝາຍ, ທັງເປັນການປັບປຸງແບບແຜນວິທີເຮັດວຽກ, ຮູ້ໄດ້ພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຕົນ, ຮັບປະກັນເຮັດໃຫ້ການເຄື່ອນໄຫວປະຕິບັດໜ້າທີ່ຂອງກຳລັງ ປກສ ບ້ານ ຖືກຕ້ອງສອດຄ່ອງຕາມພາລະບົດບາດ, ແນໃສ່ໃຫ້ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ການຝຶກອົບຮົມວຽກງານ ປກສ ບ້ານກຸ່ມໂພນສະອາດໃນຄັ້ງນີ້ ໄດ້ດຳເນີນເປັນເວລາ 2 ວັນເຕັມຈຶ່ງຈະສຳເລັດ. ທ່ານຜູ້ຊົມທີ່ເຄົາລົບ, ໃນທຸກໆວັນເສົາ ພວກເຮົາຈະມີຂ່າວບັນເທີງມານຳສະເໜີຕໍ່ບັນດາທ່ານ. ສ່ວນລາຍລະອຽດຕິດຕາມໄດ້ຈາກ ບຸນຈັນ ປັນຍາວົງ ມີລາຍງານ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ໄລຍະຂອງຂ່າວບັນເທີງ. ວັນເສົານີ້ຈະຮວບຮວມເອົາຂ່າວວົງການບັນເທີງລາວມາຝາກທ່ານຜູ້ຊົມ. ຂ່າວທຳອິດນີ້ມາສະແດງຄວາມຍິນດີກັບໃບບຸນ ພູນວິໄລ Miss Earth Water ລາວ 2024 ໄດ້ຮັບການແຕ່ງຕັ້ງເປັນ Miss Icon International ລາວ 2025 ເພື່ອເປັນຕົວແທນໄປປະກວດໃນເວທີສາກົນ Miss Icon International 2025 ຢູ່ທີ່ປະເທດກຳປູເຈຍ ແລະ ຈະອອກເດີນທາງໃນວັນທີ 25 ພຶດສະພາ 2025 ນີ້. ມາຮ່ວມສົ່ງກຳລັງໃຈໃຫ້ກັບນ້ອງໃບບຸນໄດ້ທີ່ເພຈ Miss Icon International ລາວ. ເປີດຮັບສະໝັກຢ່າງເປັນທາງການກັບການປະກວດນາງສາວບັນດາເຜົ່າລາວປະຈຳປີ 2025 ເວທີແຫ່ງກຽດສັກສີ, ເວທີທີ່ຍົກສູງ ແລະ ສົ່ງເສີມບົດບາດຂອງແມ່ຍິງລາວບັນດາເຜົ່າຢ່າງແທ້ຈິງ. ເປີດຮັບສະໝັກແລ້ວນັບຕັ້ງແຕ່ມື້ນີ້ຈົນເຖິງວັນທີ 25 ມິຖຸນາ 2025. ເງື່ອນໄຂຂອງຜູ້ສະໝັກເປັນແມ່ຍິງລາວໂດຍກຳເນີດ, ບໍ່ຈຳກັດຊົນເຜົ່າ, ສະຖານະໂສດ, ອາຍຸແຕ່ 18 ປີ ຫາ 28 ປີ, ຄວາມສູງ 160 ຊັງຕີແມັດຂຶ້ນໄປ, ບໍ່ຈຳກັດວຸດທິການສຶກສາ, ບໍ່ຈຳກັດອາຊີບ. ມາຕໍ່ກັນທີ່ຂ່າວນີ້, ນ້ອງລີຊີແຊັດ ຜົນງານການຖ່າຍແບບໃຫ້ກັບຫ້ອງເສື້ອຈະເລີນສິນ ປັກຊຸດນາງງາມຂຶ້ນປ້າຍໂຄສະນາເປັນທີ່ຮຽບຮ້ອຍຫ້າຈຸດໃນນະຄອນຫຼວງວຽງຈັນ. ລີຊີແຊັດ ສິລະປິນ, ນັກຮ້ອງ, ນາງແບບ ເຊິ່ງຜົນງານທີ່ຝາກໄວ້ໃຫ້ແຟນໆໄດ້ຕິດຕາມ. ຢ່າລືມມາຮ່ວມງານນຳກັນເດີແຟນໆ ໃນວັນທີ 1 ມິຖຸນາ 2025 ກັບງານແຟຊັນຂອງທຸກຄົນ ທີ່ຈະໄດ້ຈັດຂຶ້ນເພື່ອຕ້ອນຮັບວັນເດັກນ້ອຍສາກົນ 1 ມິຖຸນາ 2025 ພ້ອມກັບອີກຫຼາກຫຼາຍກິດຈະກຳ, ມີແຈກຂອງລາງວັນອີກຫຼາຍຢ່າງ. ມາປິດທ້າຍສ່ອງຄວາມງາມ, ຄວາມໜ້າຮັກຂອງນາງສາວຜ້າໄໝລາວ 2025 ມາໃນຊຸດເກາະໂຊງາມໜ້າຮັກທຸກໆໝາຍເລກເລີຍ. ຝາກຕິດຕາມນ້ອງໆນາງສາວຜ້າໄໝລາວທັງ 25 ໝາຍເລກແດ່ເດີ. ໄປຮັບຊົມພາບບັນຍາກາດຂອງນາງສາວພ້ອມກັນເລີຍ. ທັງໝົດນັ້ນກໍແມ່ນຂ່າວບັນເທີງສຳລັບວັນເສົານີ້. ພົບກັນໄດ້ໃໝ່ໃນວັນເສົາໜ້າ. ສະບາຍດີ. ທ່ານຜູ້ຊົມທີ່ເຄົາລົບ, ຂ່າວເຊົ້າອະລຸນວັນໃໝ່ມາຮອດນີ້ກໍໝົດເວລາລົງແລ້ວ. ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.